ສະບາຍດີ ສະບາຍດີທຸກຄົນເນາະ. ຕອນນີ້ເຮົາຍັງຢູ່ບ້ານໂຮມທາດ ຖືວ່າຍັງບໍ່ທັນໄດ້ກັບເມືອເທື່ອ ແຕ່ວ່າຈະພາທຸກຄົນຊົມເບິ່ງລອບໆໃນເຂດບ້ານໂຮມທາດນີ້ເນາະ. ສະບາຍດີ. ນີ້ເປັນບ້ານເຮືອນຂອງປະຊາຊົນທີ່ເຮົາຢູ່ບ້ານໂຮມທາດ ອີກເປັນບ້ານໜຶ່ງທີ່ຂຶ້ນກັບເມືອງໂຮມເນາະ. ແບບວ່າເຮົາ ໂອ້ ເຮັດອ່າງໃສ່ແລ້ວກໍຕໍ່ລົງມາແລ້ວເຮັດອ່າງໃສ່ຕ່າງຫາກ. ເອີ ຢູ່ຫົວງາມັນຈະບໍ່ໄດ້ເປັນອ່າງໃຫຍ່ໜ້ອຍໜຶ່ງ ເປັນວາງເອົາທຳມະດາເລີຍ ຄວາມສູງແນ່ເນາະ. ເອີ ມີແຕ່ຕໍ່ແລ້ວໄປເອົາທໍ່ໄປຈຸໃສ່ ຈຸໃສ່ ແລ້ວກໍມີແຕ່ເອົາເຫຼັກໄປມັດໃສ່ຫັ້ນ ກໍໄຫຼມາ ມີອ່າງນີ້ ປຶ້ດ ເຫຼືອໃຊ້ນະນ້ຳນີ້. ໂອ້ ຄັນຝົນຕົກນີ້ມັນຊິບໍ່ ໄປ ນ້ຳຊິບໍ່ລົງມາໃສ່ບໍ່ ຂີ້ເຫຍື້ອອີ່ຫຍັງ? ບໍ່ມີເດ້ ເພາະວ່າຢູ່ອັນນ່າ ບ່ອນທີ່ອ່າງນີ້ກໍ ບ່ອນທີ່ຍ່ອນນ້ຳນີ້ກໍບໍ່ມີອັນນ່າ ຫ້ວຍໃຫຍ່ຫັ້ນນະ ມັນ ໃສ່ນ້ຳເພີ່ມເດ້ເນາະ ມັນຈັ່ງພໍໃຊ້ເນາະ. ບໍ່ໄດ້ໃສ່ເລີຍ. ເອົ້າ ມັນບໍ່ແຫ້ງວ່າຊັ້ນ? ບໍ່. ໂອ້ ນ້ຳນີ້ກໍຍາມຝົນກໍບໍ່ໃຫຍ່ ຍາມນ້ອຍກໍສ່ຳນັ້ນ. ໂອ້ ນອກຈາກອັນຄົນທີ່ຈະໄປຖາງປ່າແຖວນັ້ນເນາະ. ຄັນຖາງປ່າແລ້ວນ້ຳ ເອີ ບໍ່ມີຄົນຖາງກໍບໍ່ເປັນຫຍັງເລີຍ. ເອີ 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 ສະບາຍສຸດນະນັ້ນນະ. ໄດ້ ຈະດີ ຄະແນນມີທຶນເຮັດຊື້ທໍ່ເນາະ. ເອີ ແມ່ນ. ເອີ. ພໍບໍ່ຢູ່ຫວາ? ບໍ່ຢູ່ລະ ພໍໄປໃສ? ໄປລະແມ່ ນີ້ ເອົາພໍ່ມາໄດ້ປະ? ແມ່ເຖົ້າຢູ່ວ່າຊັ້ນ? ເອີ ມີຂອນໄມ້ມາ. ເອີ ມາລະ ມາລະ. ອຍໃຫ້ໝູຫວາ? ຊອຍກ້ວຍໃຫ້ໝູຫວາ? ສະບາຍດີ. ຝົນຕົກເນາະ ເພື່ອນເນາະ.